ປັດຈຸບັນໂລກມີການເຊື່ອມໂຍງເຖິງກັນທຸກດ້ານ. ການປ່ຽນແປງທາງເສດຖະກິດ, ສັງຄົມ ແລະ ອື່ນໆ ສາມາດສົ່ງຜົນກະທົບຕໍ່ເນື່ອງເຖິງກັນໄດ້ຢ່າງຊັດເຈນ. ເພື່ອຮອງຮັບກັບການຂະຫຍາຍຕົວ ແລະ ການປ່ຽນແປງທີ່ວ່ອງໄວຂອງເສດຖະກິດໂລກ, ສ່ວຍສາອາກອນມີພາລະກິດສຳຄັນໃນການພັດທະນາສັກກະຍະພາບຂອງການດຳເນີນງານໃຫ້ທຽບເທົ່າກັບສາກົນ, ເພື່ອຊ່ວຍສົ່ງເສີມ ແລະ ຜັກດັນໃຫ້ຫົວໜ່ວຍທຸລະກິດມອບພັນທະອາກອນໃຫ້ລັດຖະບານ, ກໍຄືກະຊວງການເງິນ, ປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ. ໃນໄລຍະຜ່ານມາ, ການເກັບລາຍຮັບຂອງຂະແໜງສ່ວຍສາອາກອນແມ່ນມີລັກສະນະເພີ່ມຂຶ້ນ ແລະ ມີປະສິດທິພາບ, ເນື່ອງຈາກພວກເຮົາໄດ້ຫັນເປັນທັນສະໄໝໃນການຄຸ້ມຄອງ, ໂດຍພາຍໃຕ້ການຊີ້ນຳນຳພາຂອງລັດຖະບານ, ກໍຄືກະຊວງການເງິນ, ເລີ່ມແຕ່ຊຸມປີ 2001 ເປັນຕົ້ນມາ. ພວກເຮົາໄດ້ເລີ່ມນຳໃຊ້ລະບົບການຄຸ້ມຄອງແຈ້ງມອບລາຍຮັບຜ່ານລະບົບ TMIS ຊຶ່ງໄດ້ມີການພັດທະນາເພີ່ມເຕີມ ແລະ ຂະຫຍາຍການນຳໃຊ້ເປັນແຕ່ລະໄລຍະ, ໂດຍສະເພາະໃນປີ 2010 ໄດ້ມີການພັດທະນາເພີ່ມເຕີມ ໂດຍນຳເອົາອາກອນມູນຄ່າເພີ່ມເຂົ້າມາແຈ້ງມອບ ແລະ ໄດ້ລົບລ້າງອາກອນຕົວເລກທຸລະກິດ ແລະ ມີການເຊື່ອມກັບລະບົບ GFIS ຂອງຄັງເງິນແຫ່ງຊາດ ເພື່ອຕິດຕາມສັງລວມລາຍງານ. ເຖິງແມ່ນວ່າລະບົບ TMIS ຈະບໍ່ໄດ້ຖືກພັດທະນາຢ່າງເຕັມຮູບແບບ ແລະ ນຳໃຊ້ທຸກຂັ້ນຄຸ້ມຄອງຂອງຂະແໜງສ່ວຍສາອາກອນກໍຕາມ, ແຕ່ໃນໄລຍະຜ່ານມາລະບົບດັ່ງກ່າວໄດ້ເປັນເຄື່ອງມືທັນສະໄໝ ຊ່ວຍໃນການຄຸ້ມຄອງເກັບລາຍຮັບສ່ວຍສາອາກອນ ແທນການຄຸ້ມຄອງການຈັດເກັບລາຍຮັບດ້ວຍມື. ຄຽງຄູ່ກັບການຂະຫຍາຍການນຳໃຊ້ລະບົບດັ່ງກ່າວ ເພື່ອສ້າງຄວາມສະດວກໃນການມອບພັນທະເຂົ້າງົບປະມານໃຫ້ຄົບຖ້ວນ ແລະ ວ່ອງໄວ, ຈຶ່ງໄດ້ພັດທະນາລະບົບ Easy Tax ໂດຍການມອບພັນທະຜ່ານລະບົບທະນາຄານ, ຊຶ່ງເປັນລະບົບການຊຳລະພັນທະອາກອນຜ່ານເຄື່ອງມືທັນສະໄໝຂອງທະນາຄານ ເຊັ່ນ Internet Banking, ATM Mobile Banking, Counter Service ແລະ ອື່ນໆ. ເພື່ອແກ້ໄຂຂໍ້ຄົງຄ້າງຕ່າງໆ, ເຮັດໃຫ້ລະບົບການຈັດເກັບລາຍຮັບເຂົ້າງົບປະມານແຫ່ງລັດລວມສູນຜ່ານຄັງເງິນແຫ່ງຊາດ, ຈຶ່ງໄດ້ສືບຕໍ່ພັດທະນາລະບົບຢ່າງຕໍ່ເນື່ອງ, ໂດຍໄດ້ສຸມໃສ່ພັດທະນາລະບົບຂໍ້ມູນຂ່າວສານຄຸ້ມຄອງລາຍຮັບສ່ວຍສາອາກອນ ຫຼື Tax List ເປັນໂຄງການຍຸດທະສາດຂອງກົມສ່ວຍສາອາກອນ ເພື່ອເນັ້ນໃສ່ວຽກງານການບໍລິການຜູ້ເສຍອາກອນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ສາມາດກວດສອບໄດ້, ພ້ອມທັງເປັນການຍົກລະດັບໃຫ້ລະບົບສ່ວຍສາອາກອນຂອງ ສປປ ລາວ ມີຄວາມເຂັ້ມແຂງຂຶ້ນກວ່າເກົ່າ. ຊຶ່ງລະບົບດັ່ງກ່າວໄດ້ສຳເລັດ ແລະ ເປີດນຳໃຊ້ໃນທ້າຍປີ 2018 ໂດຍນຳໃຊ້ເບື້ອງຕົ້ນຢູ່ກົມສ່ວຍສາອາກອນ ແລະ ຫ້າແຂວງ, ສີ່ເມືອງໃນນະຄອນຫຼວງວຽງຈັນ. ໄລຍະແຕ່ປີ 2019 ຫາ 2020 ຜັນຂະຫຍາຍນຳໃຊ້ຢູ່ 13 ແຂວງ, ປີ 2021 ຫາ 2023 ຜັນຂະຫຍາຍນຳໃຊ້ 148 ເມືອງ, ລວມທັງນະຄອນໃນຂອບເຂດທົ່ວປະເທດ ແລະ ສາມເຂດເສດຖະກິດພິເສດ, ເຮັດໃຫ້ມີການມອບອາກອນຜ່ານລະບົບກວມຫຼາຍກວ່າ 97% ຂອງລາຍຮັບສ່ວຍສາອາກອນທັງໝົດ. ນອກຈາກນີ້, ພວກເຮົາໄດ້ສືບຕໍ່ວຽກງານຫັນເປັນທັນສະໄໝທີ່ບໍ່ແນ່ນອນໃນລະບົບ Tax List ຄື ລະບົບເກັບຄ່າທຳນຽມ ແລະ ຄ່າບໍລິການພາກລັດ, ລະບົບການຊຳລະຄ່າທຳນຽມທາງຜ່ານທະນາຄານ. ປັດຈຸບັນມີພາຫະນະເຂົ້າໃນລະບົບຈຳນວນ 309,429 ຄັນ ແລະ ເກັບຄ່າທຳນຽມທາງໄດ້ 76.50 ຕື້ກວ່າກີບ. ລະບົບຄຸ້ມຄອງຖານຂໍ້ມູນການເກັບລາຍຮັບຈາກທີ່ດິນ ປັດຈຸບັນສາມາດປັກໝຸດຕອນດິນໄດ້ 600,580 ຕອນດິນ ເປັນເງິນທັງໝົດ 74.4 ຕື້ກວ່າກີບ. ເຖິງແມ່ນວ່າລະບົບ Tax List ຈະໄດ້ຮັບການພັດທະນາຢ່າງເປັນລະບົບຕໍ່ເນື່ອງ ແລະ ນຳໃຊ້ເປັນປົກກະຕິ, ແຕ່ຍັງເຫັນວ່າມີບາງໂມດູນຍັງບໍ່ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງສັງຄົມໃນປັດຈຸບັນ, ເປັນຕົ້ນແມ່ນລະບົບການວິເຄາະວິໄຈຂໍ້ມູນຄວາມສ່ຽງ, ການຫຼົບຫຼີກການປະຕິບັດອາກອນຕ່າງໆ, ລະບົບການຄຸ້ມຄອງຊື້ຂາຍ, ການນຳໃຊ້ເຄື່ອງ POS ແລະ ການນຳໃຊ້ໃບເກັບເງິນແບບເອເລັກໂຕນິກ E-Invoice. ການເກັບຂໍ້ມູນມີຂີດຈຳກັດ, ບໍ່ຕອບສະໜອງໄດ້ໃນການບັນທຶກຖານຂໍ້ມູນລາຍຮັບຂອງຂະແໜງສ່ວຍສາອາກອນ, ຊຶ່ງປັດຈຸບັນທຸລະກຳໄດ້ມີການຊຳລະນັບມື້ນັບຂະຫຍາຍຕົວເພີ່ມຂຶ້ນເລື້ອຍໆ. ພັກລັດຖະບານ ກໍຄືກະຊວງການເງິນ ເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຂອງວຽກງານດັ່ງກ່າວ, ຈຶ່ງໄດ້ສືບຕໍ່ຫັນວຽກງານຂອງຂະແໜງສ່ວຍສາອາກອນໃຫ້ເປັນທັນສະໄໝແບບຄົບຊຸດ, ໂດຍເອົາໃຈໃສ່ຈັດຕັ້ງປະຕິບັດບັນດາກິດຈະກຳທີ່ເປັນບຸລິມະສິດ ພາຍໃຕ້ໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ ຫຼື ເອີ້ນວ່າ DRMM ຊຶ່ງປະກອບມີງົບປະມານທີ່ທະນາຄານພັດທະນາອາຊີ ADB ໃຫ້ລັດຖະບານລາວກູ້ຢືມຈຳນວນ 25 ລ້ານໂດລາສະຫະລັດ ແລະ ຊ່ວຍເຫຼືອລ້າອີກຈຳນວນ 2 ລ້ານໂດລາສະຫະລັດ ເພື່ອສະໜັບສະໜູນທາງດ້ານວິຊາການ ນອກຈາກນັ້ນ, ຍັງມີບ້ວງທີ່ລັດຖະບານລາວສົມທົບອີກຈຳນວນໜຶ່ງ ໃນການປະກອບບຸກຄະລາກອນ ແລະ ການຈັດສັນສະຖານທີ່ເຂົ້າໃນວຽກງານພັດທະນາລະບົບເຊັກລິດ. ເປົ້າໝາຍແມ່ນເພື່ອສ້າງຄວາມເຂັ້ມແຂງໃຫ້ວຽກງານຄຸ້ມຄອງລາຍຮັບສ່ວຍສາອາກອນ ສາມາດເຊື່ອມຕໍ່ຂໍ້ມູນຈາກພາກສ່ວນກ່ຽວຂ້ອງ ເພື່ອການຄຸ້ມຄອງເກັບລາຍຮັບສ່ວຍສາອາກອນຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ໂດຍມີຄາດໝາຍຕົວເລກລາຍຮັບສ່ວຍສາອາກອນຢ່າງໜ້ອຍບໍ່ຫຼຸດ 20% ຂອງ GDP. ຊຶ່ງໃນນັ້ນ, ພວກເຮົາຕ້ອງໄດ້ຮ່ວມກັນສຸມໃສ່ພັດທະນາສີ່ດ້ານຄື: ໜຶ່ງ, ການຫັນເປັນທັນສະໄໝໃນການບໍລິການເສຍອາກອນຜ່ານຊ່ອງທາງດິຈິຕອນ. ສອງ, ພັດທະນາລະບົບຄຸ້ມຄອງໃບເກັບເງິນແບບເອເລັກໂຕນິກ E-Invoice. ສາມ, ການພັດທະນາວິເຄາະວິໄຈຂໍ້ມູນຄວາມສ່ຽງໃນການຫຼົບຫຼີກການປະຕິບັດພັນທະອາກອນ. ສີ່, ການສ້າງຕັ້ງສະຖາບັນການສຶກສາດ້ານອາກອນ, ຫ້ອງຝຶກອົບຮົມ. ສັງລວມແລ້ວ, ໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ ແມ່ນເປັນການສືບຕໍ່ພັດທະນາຢ່າງຕໍ່ເນື່ອງ ເພື່ອເປັນການປະກອບສ່ວນທີ່ສຳຄັນ ແລະ ສອດຄ່ອງກັບແຜນຍຸດທະສາດເສດຖະກິດດິຈິຕອນຂອງລັດຖະບານ, ໂດຍມີເປົ້າໝາຍໃນການເພີ່ມລາຍຮັບພາຍໃນປະເທດໃຫ້ມີຄວາມຍືນຍົງ, ກ້າວເຂົ້າສູ່ລະບົບຄຸ້ມຄອງການເງິນແຫ່ງລັດທີ່ມີຄວາມເຂັ້ມແຂງ, ໂປ່ງໃສ, ທັນສະໄໝ ແລະ ຍຸຕິທຳ.